ໂອເຄ ສຳລັບ EP ນີ້ເຮົາມາເຈາະເລິກຕົວ Point AI ເນາະ ວ່າມັນເປັນລະບົບແບບໃດເນາະ. ດຽວນີ້ຈະຂຶ້ນຕົວຢ່າງໃຫ້ເບິ່ງເລີຍເນາະ ແລ້ວກະຊິເຮັດໄປນຳເລີຍເນາະ. ເຂົາເປັນໂທເຄັນທີ່ໃຊ້ລະບົບ AI ເນາະ ໃນການຂັບເຄື່ອນເນາະ. ແຕ່ລະບົບຕົວນີ້ນີ້ມັນມີຈຸດເດັ່ນຢູ່ສອງຢ່າງເນາະ ຄືຕົວ Proof of Use ເນາະ. ໃນໂລກຂອງບລັອກເຊນນີ້ກະ ການ proof ເນາະ ຫຼືວ່າການຢືນຢັນນີ້ ໃນໂລກຂອງບລັອກເຊນນີ້ມັນແຕກຕ່າງກັນເນາະ. ບາງໂຕກໍອາດຈະເປັນການສະເຕັກ ຫຼືວາງເດີມພັນເນາະ, ບາງໂຕກໍອາດຈະໃຊ້ການປະມວນຜົນຈາກຄອມພິວເຕີໃນການຢືນຢັນທຸລະກຳເນາະ. ອັນນັ້ນກໍຄືການ proof ທີ່ວ່າເຂົາເອີ້ນວ່າການ proof ນັ້ນແຫຼະເນາະ. ສຳລັບໄອ້ຕົວ Point AI ນີ້ລະແມ່ນຢູ່ໃນເຊນຂອງບລັອກເຊນຂອງ Biometric ເນາະ. ຕົວນີ້ເຂົາເຈົ້າກໍເປັນອີກບລັອກເຊນໜຶ່ງຄືກັນເນາະ ໂດຍທີ່ວ່າຈະເນັ້ນໄປທາງຕົວ AI ເນາະ ໃນການເຂົ້າມາຊ່ອຍໃຊ້ງານເນາະ. ສຳລັບຕົວ Proof of Use ນີ້ລະມັນເປັນ ຫຼັກໆກະມັນຢືນຢັນຕົວຕົນເນາະ ໂດຍທີ່ວ່າມັນຈະຈົດຈຳໃບໜ້າຂອງບຸກຄົນທີ່ວ່າເຂົ້າມາໃຊ້ລະບົບປະມານນັ້ນເນາະ ຕົວ Proof of Use ເນາະ. ແລ້ວກະຕົວທີສອງກໍຄືຕົວ Wise ID ເນາະ. ຕົວ Wise ID ກໍເປັນຕົວຢືນຢັນຕົວຕົນຄືກັນເນາະ ແບບກະຈາຍອຳນາດທີ່ມຸ່ງເນັ້ນໃຫ້ຜູ້ໃຊ້ຄວບຄຸມຂໍ້ມູນສ່ວນຕົວ ໂດຍທີ່ວ່າຄວບຄຸມເອງເນາະ. ປະມານວ່າ ຖ້າເວົ້າພາສາຊາວບ້ານກໍປະມານວ່າ ການລະບຸຕົວຕົນໃນໂລກອອນລາຍເນາະ ກໍຄືຕົວ Wise ID ນີ້ມັນເປັນຕົວທີ່ວ່າ ເປັນຫຼັກຖານທີ່ວ່າໃຊ້ລະບຸຕົວຕົນຂອງເຮົາເນາະ ປະມານນັ້ນເນາະ. ອາດຈະເປັນຜູ້ສ້າງແອັບພລິເຄຊັນ ຫຼືວ່າອັນໃດອັນໜຶ່ງກໍແລ້ວແຕ່ເນາະ ຖ້າວ່າໃຊ້ຕົວ Wise ID ນີ້ ມັນກໍຈະບົ່ງບອກເຖິງຕົວບຸກຄົນ ຫຼືວ່າຕົວທີ່ວ່າສ້າງລະບົບຕົວນີ້ນີ້ເນາະ ທີ່ວ່າເຂົ້າຮ່ວມເນາະ. ຕົວນີ້ກໍເປັນຈຸດເດັ່ນຂອງລະບົບເຂົາເຈົ້າເນາະ. ແລ້ວບັດນີ້ໃນຊຸດຂອງໂທເຄັນເນາະ ໂທເຄັນອີກ ຈຸດເດັ່ນອີກຕົວໜຶ່ງກໍຄືຕົວ Point AI ນີ້ມັນເປັນໂທເຄັນທີ່ວ່າ ແຕ່ລະໂທເຄັນມັນຈະມີໝາຍເລກເນາະ ໝາຍເລກຊີຣຽສເນາະ ກໍຄືເວົ້າພາສາຊາວບ້ານເຮົາ ກະເງິນທີ່ວ່າເປັນໃບນັ້ນເນາະ. ສັງເກດເຫັນຕົວເລກ ເຫັນບໍ່ ຕົວເລກ 9 ຫຼືວ່າ 10 ໂຕ ຄືກັນເນາະ. ຕົວລະບົບຕົວນີ້ກໍຄືກັນເນາະ ເຂົາເຈົ້າໃຊ້ລະບົບແບບນັ້ນຄືກັນເນາະ. ໂທເຄັນແຕ່ລະອັນຈະມີຊຸດຕົວເລກມັນເນາະ ກໍຄືສົມມຸດວ່າ Point ສ້າງຢູ່ 10 ລ້ານໂທເຄັນນີ້ ກໍຈະມີຕົວເລກຕົວນັ້ນກຳກັບໄວ້ເນາະ ເພື່ອລະບຸ ແລ້ວກໍເພື່ອຢືນຢັນຂອງປອມເນາະ. ຖ້າວ່າໝາຍເລກຢູ່ໃນຫັ້ນບໍ່ມີໃນລະບົບ ກໍຖືວ່າໂທເຄັນຕົວນັ້ນເປັນປອມ ນີ້ປະມານນັ້ນເນາະ. ມັນໃຊ້ເພື່ອການຢືນຢັນໂທເຄັນເນາະ ປະມານນັ້ນ. ຄືເຂົາເຈົ້າຈະເຮັດເປັນຄ້າຍຄຶງກັບສະກຸນເງິນເລີຍເນາະ ທີ່ວ່າເຂົາເຈົ້າຈະເອົາມາໃຊ້ເນາະ. ຕ່າງແຕ່ວ່າຜູ້ໃດຖືຄອງຕົວ Boy AI ນີ້ ກໍຄືສາມາດເຂົ້າມາໃຊ້ລະບົບ Biometric ໄດ້ເນາະ ປະມານນັ້ນເນາະ. ຕົວໃນສ່ວນຂອງ Biometric ນີ້ຍັງບໍ່ມີຂໍ້ມູນລະອຽດປານໃດເນາະ. ດຽວນີ້ຫາຂໍ້ມູນ ດຽວຈະມາເຈາະເລິກຕ່າງຫາກເນາະ. ດຽວເຮົາມາຮູ້ຈັກ Boy Token ກ່ອນເນາະ. ຖ້າປຽບທຽບຕົວ Biometric ນີ້ເປັນບ່ອນເກັບຂໍ້ມູນ, ຕົວ Boy Token ນີ້ກໍເປັນກຸນແຈເນາະ ໃນການເຂົ້າໃຊ້ງານທີ່ເກັບຂໍ້ມູນ ປະມານນັ້ນເນາະ. ຖ້າປຽບທຽບຄວາມແຕກຕ່າງຂອງມັນເນາະ ປະມານນັ້ນເນາະ. ໃນສ່ວນ Wise ID ນັ້ນ ມັນຈະເປັນຕົວນີ້ເນາະ ຈະເປັນທີ່ຢູ່ຕົວນີ້ເນາະ. ຈາກຕົວຢ່າງໜ້າຕົວນີ້ນີ້ເນາະ ຖ້າຜູ້ໃດສະແກນໃບໜ້າລຽບຮ້ອຍແລ້ວເນາະ ມັນຈະລິງເຂົ້າມາໃນໜ້າແອັບຕົວນີ້ເນາະ. ແລ້ວມັນມີ ID ຕົວໜຶ່ງທີ່ວ່າເປັນຄ້າຍໆພາສະປອດເຮົາເນາະ ຕົວນັ້ນເນາະ ກໍຄື Wise ID ເນາະ. ແລ້ວບັດນີ້ໂຕທີ່ວ່າສະແກນໃບໜ້າແລ້ວ ເວລາເຮົາລັອກອິນເຂົ້າໄປເນາະ ລະບົບມັນຈື່ໃບໜ້າ ກໍຄືໂຕ AI ເນາະ. ມັນຈະແຍກກັນຢູ່ແບບນັ້ນເນາະ. ດຽວເຮົາມາເບິ່ງ ດຽວເຂົ້າມາອ່ານ white paper ນຳກັນເລີຍເນາະ. ດຽວນີ້ຈະ ອະທິບາຍໄປນຳເລີຍເນາະ ຕາມທີ່ນິກເຂົ້າໃຈເນາະ. ໂຕທີ່ວ່າຢືນຢັນນະເປັນໂຕນີ້ເນາະ ໂຕ Proof of You ນີ້ເນາະ ກໍຄືຢືນຢັນໂຕເອງເນາະ ກໍຄືຄ້າຍໆວ່າ AI ນີ້ມັນເປັນຜູ້ຊ່ອຍເຮົາ ຖ້າປຽບທຽບຄຳວ່າການ proof ດ້ວຍໂຕເອງເນາະ ກໍຄື AI ມັນບໍ່ແມ່ນຜູ້ໃດຜູ້ໜຶ່ງເນາະ ທີ່ວ່າໃຊ້ໃນການຢືນຢັນ ກໍຊິປະມານນັ້ນເນາະ ລະບົບຂອງເຂົາເຈົ້າເນາະ. ແລະໂຕຂອງມັນເອງກໍເປັນໂທເຄັນພ້ອມເນາະ ໂທເຄັນທີ່ວ່າໃຊ້ໃນລະບົບນິເວດຂອງ Biometric ເນາະ. ໃນຫົວຂໍ້ໂຕນີ້ ໂຕ Wise ID ນີ້ເນາະ. ໂຕ Wise ID ໂຕນີ້ເນາະ ອະທິບາຍງ່າຍໆເນາະ ສົມມຸດວ່າເຮົາຈະສ້າງ DApp ຫຼືວ່າ Web3 ໃນລະບົບຂອງ Biometric ເນາະ ໂຕນີ້ຈະເປັນໂຕບົ່ງບອກເນາະ ຫຼືວ່າເປັນກຸນແຈທີ່ວ່າໃຫ້ເຂົ້າໃຊ້ລະບົບນິເວດຂອງເຂົາເຈົ້າເນາະ ກໍຄືມັນເປັນໂຕຢືນຢັນວ່າໂຕເຮົານີ້ເປັນຜູ້ໃຊ້ລະບົບຢູ່ເນາະ ໂຕນີ້ມັນໃຊ້ແບບຊັ້ນເນາະ. ພາບລວມມັນກໍມີປະມານນັ້ນເນາະ ໃນສ່ວນຫົວຂໍ້ແຖວລຸ່ມນີ້ ດຽວເຮົາຈະເອົາໄວ້ຄລິບໜ້າເນາະ ເພາະວ່າເຂົາເຈົ້າຍັງບໍ່ຮອດນີ້ເທື່ອເນາະ ຖ້າອະທິບາຍຈົນເບິດ ມັນຈະງົງເນາະ ດຽວເຮົາຈະເປັນຂັ້ນຕອນດີກວ່າເນາະ. ໃນສ່ວນຂອງ AirDrop ດຽວເຮົາມາຍ້ອນມາຫາ AirDrop ຄືນຄືເກົ່າເນາະ ເຮັດງ່າຍເນາະ ສຳລັບ Boy Token ເນາະ. ດຽວນີ້ຈະແປະລິງໄວ້ໃຫ້ເນາະ ສຳລັບ Boy Token ເນາະ ຫຼືທ່ານຈະເຂົ້າມາເສີດຫາຢູ່ນີ້ກໍໄດ້ເນາະ ເສີດຫາຄຳວ່າ Boy Coin ນີ້ເນາະ ແລ້ວມັນກໍຈະຂຶ້ນເນາະ ແລ້ວກໍຢ່າລືມໄປຕິດຕາມກຸ່ມເຂົາເຈົ້າເນາະ ເພື່ອການອັບເດດເຮົາຈະໄດ້ບໍ່ໄດ້ພາດເນາະ. ອໍ ອີກຂໍ້ໜຶ່ງເນາະ ໂຕ Boy Coin ນີ້ ມັນຈະສ້າງໂທເຄັນທີ່ວ່າໃຊ້ລະບົບນິເວດອີກຕ່າງຫາກເນາະ ອາດຈະເປັນດາວກໍໄດ້ເນາະ. ໂຕນີ້ຈະໂທເຄັນ ສັນຍະລັກຈະເປັນຕົວ I ຂຶ້ນໜ້າເນາະ I ແລ້ວກໍ POA ເນາະ. ດຽວນີ້ຈະພາໄປເບິ່ງຕະຫຼາດພ້ອມເນາະ ເຂົາເຈົ້າລ່ອນອອກມາແລ້ວເນາະ ຕ່າງແຕ່ຫາກຍັງບໍ່ໄດ້ເປີດໂຕເປັນທາງການເທື່ອເນາະ ຈະໃຊ້ກັບເຊນ Solana ເນາະ. ໂຕນີ້ໜ້າ AirDrop ເນາະ ເຮົາກໍພຽງເຂົ້າມາແຕະເອົາເນາະ ໄປຕາມສະໄຕ Telegram ຄືເກົ່ານັ້ນແຫຼະເນາະ. ສັງເກດເບິ່ງຄະແນນສອງໂຕນີ້ເນາະ ໂຕ U Point ນີ້ເນາະ ກັບໂຕຢູ່ໃນແອັບມືຖືຂອງເຮົາເນາະ ແອັບ Biometric ເນາະ ໂຕນັ້ນມັນຈະເອົາມາປ່ຽນ ເອົາມາແລກກັນເນາະ ເພື່ອທີ່ຈະໄປເປັນໂທເຄັນຂອງ POY ເນາະ ຫຼືວ່າໂທເຄັນ Boy ເນາະ ຈະໃຊ້ຄະແນນໂຕນີ້ໄປປ່ຽນເປັນໂຕນັ້ນເນາະ. ໂຕໂທເຄັນທີ່ວ່າຈະເຂົ້າຕະຫຼາດກໍຄືໂທເຄັນ Boy ເນາະ ໂຕນີ້ຈະເປັນປຽບສະເໝືອນເປັນຄະແນນ ປະມານນັ້ນເນາະ. ແລ້ວກະຫຼັກການທີສອງກະເຊີນໝູ່ເນາະ ຫຼືວ່າຢ່າລືມ ເວລາເອົາໄປແຊໄປຫຍັງກະຢ່າລືມແທັກຫາເຂົາເຈົ້າເນາະ ເພື່ອເຂົາເຈົ້າຈະໄດ້ຮູ້ວ່າ ເຮົານີ້ເຮັດງານໃຫ້ເຂົາເຈົ້າ ປະມານນັ້ນເນາະ ແລ້ວກະເປີເຊັນທີ່ວ່າເຮົາຈະໄດ້ຫຼຽນນີ້ມັນກໍຈະສູງຂຶ້ນເນາະ. ຢ່າງເຊັ່ນເຮົາຕິດແທັກ ຫຼືວ່າຕິດຊາບເຂົ້າໄປນຳເນາະ ເວລາເຮົາຈະໂພສເນາະ ອັນນັ້ນກໍເປັນຫຼັກການໜຶ່ງທີ່ວ່ານີ້ໃຊ້ຢູ່ເນາະ. ດຽວໄປເບິ່ງຕະຫຼາດຕົວ I Point ເນາະ ເພາະວ່ານີ້ເຫັນມັນຢູ່ເຊນຂອງ Solana ເນາະ. ຂໍອະນຸຍາດແປັບໜຶ່ງເນາະ ດຽວຫາແປັບໜຶ່ງເນາະ. ໂຕນີ້ເປັນໂຕກຸ່ມເນາະ ຢູເຊີໃໝ່ຢ່າລືມເຂົ້າມາ ເຂົ້າມາແອັດກຸ່ມເຂົາເຈົ້າເນາະ ເປັນກຸ່ມເປີດເນາະ ເຮົາຢາກລົມຫຍັງກໍໄດ້ເນາະ ຢ່າງເຊັ່ນວ່າ ຢາກຫຍອກກໍໄດ້ເນາະ ມັນບໍ່ແມ່ນກຸ່ມປິດເນາະ ຕ່າງແຕ່ຫາກເຮົາຈະຖາມກ່ຽວກັບໂທເຄັນ ຫຼືວ່າທັກໝູ່ທັກຫຍັງ ວ່າເຮົາຈະພະຍາຍາມໃຊ້ຄຳບໍ່ຫຍາບເນາະ ສຳລັບກຸ່ມ ກໍບໍ່ຊັ້ນແອດມິນມັນຊິເຕະເຮົາອອກເນາະ ຖາມໄດ້ ມັນເປັນກຸ່ມເປີດເນາະ ຫຍອກເຂົາເຈົ້າກໍໄດ້ເນາະ ສຳລັບກຸ່ມໂຕນີ້ເປັນໂທເຄັນສາທາລະນະເນາະ ເຮົາສາມາດແຊັດໄດ້ເນາະ. ດຽວເດີຕະຫຼາດ ດຽວຂໍອະນຸຍາດແປັບໜຶ່ງເນາະ. ຖ້າຈື່ໄດ້ນີ້ໜ້າຈະບຸກມາກໄວ້ຢູ່. ອໍ ເຈີແລ້ວເນາະ ໂຕນີ້ເປັນຕະຫຼາດເນາະ ໂຕໂທເຄັນໂຕນີ້ຈະເປັນໂທເຄັນ ໜ້າຈະເປັນດາວເນາະ ຖ້າມາສະໄຕນີ້ ໜ້າຈະເປັນດາວ ຄ້າຍໆໂຕຂອງດັກເຊນເນາະ ເພາະວ່າມັນເປັນໄອ້ໂຕໄບໂອເມທຣິກນີ້ກໍເປັນບລັອກເຊນເນາະ ແລ້ວກໍໂທເຄັນນັ້ນເປັນບອຍນັ້ນເປັນໂທເຄັນທີ່ວ່າຢູ່ໃນລະບົບນິເວດຂອງມັນເນາະ ຖ້າລ່ອນໂຕນີ້ອອກມາໜ້າຈະເປັນດາວເນາະ ຖ້ານີ້ຕາມຄວາມຄິດຂອງນີ້ ໜ້າຈະເປັນດາວໂທເຄັນຈະຫຼາຍກວ່າເນາະ ດຽວເຮົາເບິ່ງລາຄາເນາະ. ດຽວນີ້ຈະແປະລິງໄວ້ໃຫ້ພ້ອມເນາະ ຕົວກວດສອບໂທເຄັນເນາະ. ໂຕນີ້ເນາະ ມັນຢູ່ໃນເຊນຂອງໂຊໂລນາເນາະ ສຳລັບໂຕໄອບອຍເນາະ ເປັນໂທເຄັນໂຕນີ້ເນາະ ປັດຈຸບັນນີ້ຢູ່ທີ່ 0.1 ເນາະ 0.1 US ເນາະ ປະມານນັ້ນເນາະ. ບໍ່ຮູ້ວ່າມັນເທຣດໄດ້ບໍ່ເນາະ ດຽວນີ້ຈະແປະລິງໄວ້ໃຫ້ເນາະ ສຳລັບຜູ້ທີ່ຈະເຂົ້າມາຕວດສອບເບິ່ງເນາະ. ມາເກັດແຄັບຄ່ອນຂ້າງຈະສູງເນາະ ການຊື້ຂາຍຄ່ອນຂ້າງຈະສູງເນາະ. ພາບລວມກໍຖືວ່າໂອເຄເນາະ ສຳລັບບອຍໂທເຄັນ ແລະ ສຳຄັນມັນເປັນໂທເຄັນທີ່ວ່າເປັນສາທາລະນະເນາະ. ມັນຈະມີບລັອກເຊນອີກໂຕໜຶ່ງທີ່ວ່າເຂົາເຈົ້າຈະເປັນກຸ່ມມູນນິທິ ທີ່ວ່າບໍ່ສະແຫວງຫາຜົນກຳໄລຫຍັງປະມານນັ້ນເນາະ. ໂທເຄັນໂຕນີ້ກໍຄືເປັນສາທາລະນະເນາະ ຈະບໍ່ໄດ້ໃຊ້ຄ່າໃຊ້ຈ່າຍໃນການເຂົ້າຮ່ວມ ກໍຟຣີເນາະ ເພື່ອທີ່ວ່າເຂົາເຈົ້າກໍກະຈາຍຫຼຽນໃຫ້ມັນໄປໄກເນາະ ປະມານການກະຈາຍອຳນາດຫຼຽນນັ້ນນະເນາະ ປະມານນັ້ນເນາະ. ສຳລັບ EP ນີ້ກໍມີສ່ຳນີ້ເນາະ ຖ້າມີຫຍັງຄືບໜ້າ ດຽວນີ້ຈະເອົາຄລິບມາລົງອີກເນາະ.